ສະດວກສະບາຍເນາະ ປະເທດໄທ ສະດວກສະບາຍ. ວ້າວ ມັນເຊື່ອມຕໍ່ກັບສວນເບນຈັນ ທຸກຄົນ ສວຍງາມແຮງ. ວ້າວ ນີ້ກໍຄືຕິດກັບສະພານສວນເບນຈາ ທຸກຄົນ. ນີ້ ມາຕາງນີ້ກໍຊິເປັນສວນເບນຈາເລີຍ. ໄກເຕີບນີ້. ໂອ້ ນີ້ ໂອ້ ປະເທດຫຍັງອັນນີ້? ໄປ ມີຢູ່ທາງນີ້ມີທາງລົດໄຟເດ້. ໃສ? ນີ້ ທາງລົດໄຟ. ແມ່ນບໍ່? ແມ່ນຕິ. ນີ້ລະ ເຫັນບໍ່ ລາງລົດໄຟ? ວ້າວ ເອົາ ແລ້ວໄປໃສ ໄປໃສ? ໂອ້ ມີລາງລົດໄຟນຳທຸກຄົນ. ເພິ່ນ ອັນ ລາງລົດໄຟນີ້ມາແຕ່ໝໍຊິດບໍ່? ແມ່ນ ມາແຕ່ບາງຊື່. ອໍ ປາດໂທ້ ຄືຊິແມ່ນລະເສັ້ນນີ້ລະ ແລ່ນໄປ. ເພິ່ນເຮັດໃໝ່ຄັກອີ່ຫຼີເນາະ ງາມອີ່ຫຼີ. ໂອ້ ແນມເບິ່ງສຸດສາຍຕາ. ໂອ້ ປາດ ຂະໜາດສະພານຊື່ໆເດ້ ເຫຼັກລ້ວນໆເລີຍ. ເຫຼັກນີ້ຄືຊິແບບອັນດັບອັນນີ້ເລີຍ. ເຫຼັກນີ້ກໍຄືຊິແບບວ່າມາດຕະຖານ 100% ເລີຍເນາະ ທີ່ເຂົາເຈົ້າເຮັດເນາະ. ປາດໂທ້ ທຸກຄົນ ສຸດຍອດອີ່ຫຼີ. ຂະໜາດເຫຼັກກໍຍັງແບບວ່າໃຊ້ແບບ ຄືເພິ່ນຊິໃຊ້ແບບວ່າ ເພິ່ນຊິໃຊ້ແບບວ່າ ແບບໄດ້ມາດຕະຖານແບບ 100% ເລີຍທຸກຄົນ. ນີ້ຈະເປັນສັນຍະລັກອີ່ຫຍັງບໍ່ຮູ້ ນ້ອງຂວັນບໍ່ຮູ້. ເພິ່ນເຮັດໄວ້ເພື່ອຫຍັງ? ເພື່ອເຮັດແບບອັນສັນຍະລັກອີ່ຫຍັງເນາະ. ສັນຍະລັກໜ້າຈະເປັນຈັກກະຍານບໍ່? ແມ່ນບໍ່? ຈັກກະຍານບໍ່? ຍັງລະຊະ. ມັນເປັນດາວ ແລ້ວກໍອີເກີ້. ເອົ້າ ຍັງງົງຢູ່ນີ້ ສີເຫຼືອງໆນີ້ນະ ເສັ້ນເຫຼືອງໆ. ໃຫ້ພີ່ຜູ້ເພິ່ນຮູ້ວ່າ ເສັ້ນເຫຼືອງໆນີ້ໜ້າຈະເປັນ ເສັ້ນເຫຼືອງໆນີ້ໜ້າຈະເປັນທາງເດີນ. ເສັ້ນເຫຼືອງໆນີ້ເຂົາຂີດເພື່ອຫຍັງຄັບນີ້? ເສັ້ນເຫຼືອງໆນີ້ ຂວັນກໍບໍ່ຮູ້ວ່າມັນເປັນທາງເດີນ ຫຼືວ່າເປັນທາງລົດ. ໄປເດີນຕໍ່ໄປ. ແມ່ນ. ປ້າ ຊິໄປຮອດພຸ້ນເລີຍຕິ? ວ້າວ ໄກເຕີບເດ້. ກາງຄືນນີ້ມີໄຟໝົດ. ວ້າວ ມັນຈະເປັນວັນແມ່ ວັນພໍ່ນີ້ເຂົາເຈົ້າຊິຕິດໄຟເດ້. ອໍ ໂດນແລ້ວ ໂດນແລ້ວ. ປ້າໂທ້ ເປັນສະພານສະກາຍວອກເຮືອງແສງ. ປ້າໂທ້ ງາມອີ່ຫຼີ. ອໍ ມັນສາມາດເຂົ້າສວນເບນຈາໄດ້ບໍ່ນີ້? ພໍລົງຈາກນີ້ ຫັ້ນເດ້ເທີ ລົດມາແລ້ວເທີ. ປ້າດໂທ້ ວ້າວ ເປັນຄັ້ງແລກທີ່ນ້ອງຂວັນມາກັບນ້ອງມີມີ່. ຫັ້ນເດ້ ລົດຖີບເຂົາເຈົ້າກໍເອົາຂຶ້ນມາໄດ້ທຸກຄົນ. ແລ້ວເຂົາເຈົ້າເອົາລົດຖີບມາ ຈັກກະຍານນະທຸກຄົນ. ປ້າດໂທ້ ໂອ້ ຍັງບໍ່ທັນໄດ້ເບິດເລີຍ. ປ້າດ ຍາວເຖິງພຸ້ນ. ຫຼອດ ໄອ້ ຈ້ອຍດີເນາະ. ຈ້ອຍດີ ໂຄສະນາເນາະ. ປ້າຍໂຄສະນາ ໂທລະທັດເບິ່ງຟຣີ ເບິ່ງຟຣີ ບໍ່ມີຄ່າໃຊ້ຈ່າຍ. ທາງນີ້ກໍຊິເປັນທາງຄົນເດີນ ແລ້ວກໍຈັກກະຍານ ແລ້ວກໍມໍໄຊທຸກຄົນ ແລ້ວກໍນີ້ຊິມີຖະໜົນເລີຍທຸກຄົນ ຊິມີຖະໜົນ ຝັ່ງນີ້ກໍຊິມີຖະໜົນເນາະ ຖະໜົນໄປທາງບາງນາບໍ ຫຼືວ່າດາວຄະນອງເນາະທຸກຄົນ. ປ້າດໂທ້ ທຸກຄົນ ພີ່ນ້ອງ ພໍ່ແມ່ພີ່ນ້ອງ ນີ້ແຫຼະປະເທດໄທ ຄືຄວາມຈະເລີນຮຸ່ງເຮືອງນີ້ ຄືເພິ່ນຊິພັດທະນາຕະຫຼອດເລີຍນະທຸກຄົນນະ. ນ້ອງຂວັນນີ້ກໍເພິ່ງເຄີຍເຫັນນະ ນີ້ ປ້າດໂທ້ ສຸດຍອດອີ່ຫຼີ. ນີ້ເນາະ ຊິມາຖາມຄວາມຮູ້ສຶກຂອງນ້ອງມີມີ່ ທີ່ວ່າມາເດີນສະພານຄັ້ງແລກເນາະທຸກຄົນ. ຫຼົບແດ່ ລົດມາ. ນີ້ສະພານ ເດີນ ມາເດີນຫຼິ້ນສະພານຄັ້ງແລກ ນ້ອງມີມີ່ຄວາມຮູ້ສຶກເປັນແນວໃດ? ຕື່ນເຕັ້ນບໍ່? ຕື່ນເຕັ້ນເນາະ ເພາະວ່າບໍ່ຄິດວ່າຊິມີແບບນີ້ເນາະທຸກຄົນ. ເຫັນແຕ່ພີ່ໆເພິ່ນບອກວ່າມັນເປັນສະພານຂຽວບໍ ທີ່ມັນເຊື່ອມຕໍ່ກັນຈາກສວນລຸມມາຫາສວນເບນຈາ ແລ້ວກໍມີສະພານນີ້ອີກນີ້ ບໍ່ຮູ້ວ່າສະພານອີ່ຫຍັງທຸກຄົນ ເພິ່ນຮ້ອງສະພານອີ່ຫຍັງ? ສະພານຂຽວຄືກັນ. ອໍ ເບິ່ງແດ່ທຸກຄົນ ຄວາມອັນຈະເລີນ ຫຼືວ່າຄວາມພັດທະນາຂອງປະເທດໄທເນາະ. ເບິ່ງແບບ ໂອ້ ສະອອນນະ ທາງເພິ່ນນະສະດວກສະບາຍອີ່ຫຼີ ຢາກໃຫ້ບ້ານເຮົາມີແບບນີ້ເນາະ. ເຮັດຈັ່ງໃດ ແມ່ນ ຈຶ່ງຊິໄດ້ແບບຊີ້ເນາະ? ກໍຕ້ອງເກັບເງິນລະດົມກັນ. ສຸດຍອດທຸກຄົນ ສຸດຍອດຫຼາຍ. ເກັບເງິນລະດົມກັນ. ແລ້ວຂ້າງຫຼັງນີ້ມັນຊິເປັນສວນຫຍັງນ້ອງມີ? ສວນເບັນຈາບໍ່? ເບັນຈາ ແມ່ນ ມັນເຊື່ອມຕໍ່ກັນ ສວນເບັນຈາ. ສວນເບັນຈານີ້ມາຫຼາຍເທື່ອແລ້ວ ສອງເທື່ອ. ສວນເບັນຈານີ້ມາຫຼາຍເທື່ອແລ້ວແມ່ນບໍ່? ແມ່ນ ແຕ່ວ່າບໍ່ເຄີຍຍ່າງມາແບບນີ້ ມາຄັ້ງແລກ. ແມ່ນ. ອັນນີ້ຄັ້ງແລກບໍ່? ແມ່ນ. ອັນນີ້ມາຄັ້ງແລກ ກະນ້ອງຂວັນກະຮູ້ສຶກວ່າຕື່ນເຕັ້ນເນາະ ແລະກະຕະລຶງກັບຄວາມຈະເລີນຂອງປະເທດໄທ ແລະກະຈະເລີນທຸກຢ່າງເລີຍ. ເພິ່ນເຮັດໃຫ້ແບບຊາວຕ່າງຊາດ ຫຼືວ່າຄົນໄທຫຼາຍໆຄົນເນາະ ໄດ້ມີຄວາມສະດວກສະບາຍ ແລະກະປອດໄພເນາະ ປອດໄພຕໍ່ການເດີນທາງ ແລະກະບໍ່ວ່າຊິເປັນລົດມໍໄຊ ຫຼືວ່າຈັກກະຍານ ຫຼືວ່າລົດຫຍັງກໍຕາມແຕ່ ກໍຄືແບບມີຄວາມປອດໄພເນາະ ອັນດັບໜຶ່ງ ປະເທດໄທນີ້ແຫຼະທຸກຄົນ ທີ່ວ່າມັນຈະເປັນແບບວ່າສິ່ງໜຶ່ງທີ່ດຶງດູດໃຫ້ຊາວຕ່າງຊາດໄດ້ມາທ່ຽວ ຫຼືວ່າໄດ້ມາເບິ່ງມາເຫັນບັນຍາກາດປະເທດໄທເນາະ. ກໍຄືມັນແບບຢູ່ບ້ານເຂົາບໍ່ເຄີຍມີຫັ້ນນະເນາະ ຢູ່ບ້ານເຂົາບໍ່ເຄີຍມີແບບນີ້ ຢູ່ບ້ານເຮົາກໍບໍ່ມີ ບ້ານເຂົາກໍບໍ່ມີ ບ້ານເຮົາກໍບໍ່ມີ ມັນກໍຄືແບບ ມັນກໍເລີຍເຮັດໃຫ້ເຮົາຢາກມາທ່ຽວມາຫຼິ້ນເນາະ ຄືເຮົາສອງຄົນນີ້ແຫຼະ ແບບເຮົາຢາກມາຫຼິ້ນມາເບິ່ງ ຢາກມາເຫັນກັບຕາເນາະ ກໍຢາກໃຫ້ພໍ່ແມ່ມາເບິ່ງມາທ່ຽວມາອັນນີ້ຄືກັນ ແຕ່ວ່າບໍ່ມີໂອກາດເນາະ. ແມ່ນໆ ບໍ່ມີໂອກາດ. ກະຄລິບນີ້ເນາະ ນ້ອງຂວັນກະຊິໄດ້ຈົບພຽງສ່ຳນີ້ເນາະ. ນ້ອງມີມີຢາກຝາກຫຍັງບໍ່? ຝາກ FC ພີ່ຂວັນຕິດຕາມນ້ອງມີມີແດ່ເດີ ນ້ອງມີສາວລາວທາງບ້ານແດງບ້ານຟ້າ ຝາກເປັນກຳລັງໃຈໃຫ້ແດ່ເດີຈ້າ ຂອບຄຸນຄ່ະ. ໂອເຄເນາະທຸກຄົນ ກະຝາກໄວ້ເປັນກຳລັງໃຈໃຫ້ນ້ອງມີມີ ແລະກະນ້ອງຂວັນແດ່ເດີ ທາງບ້ານແດງ ແລະກະບ້ານຟ້າເນາະທຸກຄົນ ແລະກະບ້ານດຳ. ກະຄລິບນີ້ກະຂໍຈົບໄວ້ພຽງສ່ຳນີ້ກ່ອນເດີຈ້າ ພົບກັນໃໝ່ຄລິບໜ້າເດີ ບາຍບາຍ ສະບາຍດີ ສະຫວັດດີຄ່ະ.